ຄ່ອຍໆຊຽນລົງ. ໄປໃສດຽວນີ້ເຮີ? ກຸມໄປກຸມມານີ້ກໍໄດ້ແຫຼະ ຍາກວ່າຊັ້ນ. ເດ້ ລົງຫຼາຍເຕີບ ປາດໂທ້ ພີ່ນ້ອງ ສາມບໍ່ໄດ້ຢູ່ນີ້. ເອົາ ບໍ່ແມ່ນສາມບໍ່ ສາມໄດນະ. ນີ້ເຮົາເຊືອກມາມັດໃສ່ ນະ ມັດໃສ່ນະ ຢືມ ນັ້ນແຫຼະ ຈອງໃສ່ ແລ້ວຈັ່ງຫາສາຍມາໃໝ່ອີກກໍໄດ້ ຄັນວ່ານັ້ນກະ. ໂດຍ. ແຕ່ວ່ານ້ຳຂຶ້ນຢູ່ດຽວນີ້ເນາະ. ຂຶ້ນແລ້ວ ໜັກແລ້ວທໍ່ນີ້. ກໍຖືວ່າຕິດຕັ້ງບານແລກ ເອີ ບໍ່ແມ່ນ ຕິດຕັ້ງວົງກົບນຳກັນບານແລກ ເຫັນໄປແລ້ວເນາະ ພີ່ນ້ອງເນາະ. ສຳລັບທາງບ້ານຂອງທາງອາເຈືອງ ພີ່ນ້ອງເອີຍເນາະ. ມາພົບເຈີກັນອີກຄືເກົ່າເດີພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ເອົາ ຖືວ່າມາຕໍ່ກັນເນາະພີ່ນ້ອງເນາະ ສຳລັບເຂດຂອງທາງນ້ອງອອນ ໄດ້ຮື້ໄດລາວຂຶ້ນມາ ແລ້ວມາເບິ່ງນຳກັນໂລດ. ມັນຈະກ່ຽວກັບສາຍ ສາຍມັນພັບ ເພິ່ນວ່າ ທາງເຈົ້າຂອງບ້ານນີ້ເພິ່ນບອກເມື່ອວານນີ້ ມັນພັບແລ້ວທຳໃຫ້ນ້ຳນະບໍ່ຂຶ້ນເນາະ. ເພາະວ່ານ້ຳເຂົາເຈົ້າໄດນັ້ນມີຢູ່ສາມອັນພີ່ນ້ອງ ຂອງເຂົາເຈົ້າກໍບໍ່ໄດ້ເປັນຫຍັງ ເພາະວ່າທໍ່ມັນຕົງ. ກໍເລີຍວ່າມື້ນີ້ກໍຊິໄປສ້ອມໃຫ້ລາວບາດນີ້ພີ່ນ້ອງເນາະ ກໍຊິໄປຕິດຕັ້ງໃຫ້ລາວໃໝ່ ກໍໄປເຊັງຊື້ສາຍຢາງມາເພີ່ມ ອັນນ່າ ປ່ຽນໃຫ້ທາງນ້ອງເພິ່ນໃໝ່ 6 ແມັດເນາະ ສາຍຢາງໃຫຍ່ຢູ່ ເອົາແບບດີໆແດ່ຈັກໜ້ອຍນະພີ່ນ້ອງ. ແລ້ວກໍຕໍ່ ແລ້ວກໍພ້ອມທົດສອບເບິ່ງນຳກັນເລີຍເນາະພີ່ນ້ອງເນາະ. ລາວກໍຫັ້ນແຫຼະພີ່ນ້ອງເອີຍ ຖືພີ່ນ້ອງຕິດຕາມເບິ່ງນຳກັນຫັ້ນແຫຼະ ເປັນຜູ້ຍິງທີ່ຮັບຜິດຊອບຫຼາຍຢ່າງຫຼາຍແນວເນາະ. ລູກກໍຕັ້ງສີ່ຄົນ ລູກກໍລູກຍັງນ້ອຍຢູ່ຫັ້ນນະພີ່ນ້ອງເນາະ. ມີແຕ່ວ່າເຮົາຊິເຂົ້າໄປພຸ້ນລະພີ່ນ້ອງ ທາງເຮືອນນ້ອງອອນ ທາງນ້ອງເພິ່ນກໍຈັກຊິຢູ່ບໍ່ຢູ່ແລ້ວ ແຕ່ບໍ່ຊຽງນັດວ່າຊ່ວງປະມານທ່ຽງ ມື້ວານນີ້ເນາະ ທີ່ຊິໄປກັບທາງອາເຈືອງ ໄປຊ່ອຍກັນຢູ່ພຸ້ນແຫຼະພີ່ນ້ອງເອີຍເນາະ. ໄປ ດຽວພົບເຈີກັນຢູ່ພຸ້ນແຫຼະພີ່ນ້ອງ ເຮືອນນ້ອງອອນເນາະ ຢູ່ໝ່ອງບໍ່ນ້ຳ ໝ່ອງໃກ້ກັບໝ່ອງເກົ່າທີ່ທາງອາເຈືອງນອນຢູ່ ກະຕູບນ້ອຍສະນ້ຳຫັ້ນແຫຼະພີ່ນ້ອງເນາະ. ເອົາ ຈິ້ມກ່ອນແຫຼະ ເອົາ ມາເອົາສາຍຢາງກ່ອນເນາະ. ໂອ້ຍ ເອົາ ໂອເຄ ເອົາ ເພາະວ່າມື້ວານນີ້ອ້າຍມາ ຕອນທີແລກກໍຊິມາເບິ່ງທາງນ້ຳຫັ້ນແຫຼະ ເພາະວ່າເຮົາກໍໃຊ້ນຳກັນເນາະ. ໂດຍ. ແນ່ໄປເບິ່ງໂລດ ມັນໄຫຼແລ້ວມັນບໍ່ຂຶ້ນນະ ຈັກມັນເປັນເພາະສາເຫດຫຍັງ ກໍໄດ້ຮູ້ຈຸດແລ້ວວ່າກ່ຽວກັບສາຍຢາງ. ອັນນີ້ກໍລອງຊື້ມາເບິ່ງ ແລ້ວກໍພ້ອມຕິດຕັ້ງເບິ່ງນຳກັນເນາະ. ໂດຍ. ເພາະວ່າທາງນ້ອງເພິ່ນກໍເປີດນ້ຳໃຫ້ເຮົາໃຊ້ຢູ່ຫັ້ນ. ໂດຍ. ຖ້າມັນມີບັນຫາແບບຊີ້ກໍເຮົາກໍຫາອອກແນວທາງຊ່ອຍກັນເນາະ. ໂດຍ. ເອົາລະ ມີແຕ່ວ່າຫັ້ນແຫຼະ ອ້າຍກໍຊື້ສາຍຢາງມາ ແລ້ວກໍໄປ ໂດຍ ເນາະ ໄປເບິ່ງນຳກັນໄປ. ດຽວເອົາສາຍຢາງຢູ່ໃນທ້າຍລົດຫັ້ນລະ ເຫັນບໍ່? ສີຂຽວນະ ມາເລີຍໂລດ. ໂອເຄ ໄປເຮືອນເຮົາພຸ້ນລະ. 6 ແມັດເນາະ ຈະວ່ານ້ຳສ້າງນີ້ຈະວ່າ 10 ແມັດພຸ້ນບໍ່ຈັກ ບໍ່ເຖິງຊ້ຳບໍ່ຈັກ. ວ່າດຶງຂຶ້ນມາເມື່ອວານນີ້ຄືບໍ່ໄດ້ຍາວປານໃດນະ. ເອີດ ໃສ ມາພີ້ ມາພີ້ລະ. ເອີ ເຈົ້າເຂົ້າໄປໃນພຸ້ນກໍໄດ້ ຍ່າງໄປຢື້ເອົາໄຫຼ. ລະເປ ໃສ ໃສ ແມ່ຢູ່ໃສລະ? ຮະ ແມ່ຢູ່ໃສ? ເປໄປຊິລະ. ຮະ ແມ່ຢູ່ເທິງເຮືອນບໍ່? ເອີ ອ່ະ ນີ້ ເຈີ ເອົາມາ ຍົກມາໂລດ. ເອົາໄຫຼ ເອົາໄຫຼອອກມາກ່ອນ. ໄດ້ບໍ່? ລາວໄປໃສນ້ອງອອນ? ບໍ່ເຫັນ. ຮະ? ສຽບຫຼືບໍ່? ບໍ່ ບໍ່ໄດ້ສຽບ. ປົດອອກມາເລີຍ. ເອົາອອກມານອກພີ້ໂລດເຈົ້ານະ. ເອົາສາຍຢາງກໍອອກມານອກພີ້ເລີຍໂລດ ມາຕິດຕັ້ງຢູ່ນອກພີ້. ອອກໄປໃສເນາະ? ໄປຫາກິນບໍ່? ເອົາ ແລະ ພີ່ນ້ອງເອີຍ ຕິດຕັ້ງໃຫ້ທາງລາວໃຫ້ມັນແລ້ວກ່ອນ ເພາະວ່າ ອັນນ່າ ເຈືອງ ຕໍ່ລະວິດມາແນວນັ້ນລະ ມີບໍ່? ໂດຍ. ຢືມແຖວນີ້ກໍໄດ້ ຕໍ່ລະວິດໄຂຄວງອະ ບໍ່ໄດ້ມາຫັນ ຕັ້ງໃຫ້ນ້ອງເພິ່ນໃໝ່ເນາະ. ເອົາ ດຽວລໍເບິ່ງນຳກັນພີ່ນ້ອງເອີຍ. ທາງນ້ອງອອນບໍ່ຢູ່ພີ່ນ້ອງເອີຍເນາະ ອັນນ່າ ລາວໄປສອນປາ ບໍ່ຫັນລະ. ເອົາຕັ້ງຂຶ້ນມາ ຕັ້ງຂຶ້ນມາກ່ອນ. ອັນນີ້ ອັນນ່າ ນີ້ ເຈົ້າມັດໂຕນີ້ໃຫ້ອ້າຍໃໝ່ແດ່ນີ້ ມັດໃຫ້ມັນແໜ້ນໂລດ ດຽວມັນຊິຫຼຸດນີ້. ໂດຍ. ມັດໃຫ້ມັນ ມັດຕາໂຕ ມັດຕາເລີຍກໍໄດ້. ໃສ່ເຊືອກໃໝ່. ຕາມຫຼັກນີ້ມັນຕ້ອງໃສ່ເຫຼັກ ເຫຼັກແລ້ວເຮົາເອົາຈັ່ງເຊືອກມັດອີກເທື່ອໜຶ່ງ. ໂດຍ. ແຕ່ວ່າມັນບໍ່ມີ ອັນນີ້ກໍໄດ້ຢູ່ດອກເນາະ. ໂດຍ. ເຮົາມັດເຮັດຫຼາຍໆແໜ້ນເອົາ. ເປັນຫຍັງພີ່ນ້ອງເອີຍ ທາງນ້ອງເພິ່ນວ່າ ອັນນັ້ນກໍມີແຕ່ເຮົາຕິດຕັ້ງໃຫ້ເນາະ. ໂດຍ. ເພາະວ່າມັນແລ້ວ ແລ້ວກໍຈະງ່າຍນັ້ນດອກ. ໃສ່ ກະຫຼຸດຢູ່ບໍ່? ຍົກມືຢູ່ຫັ້ນ. ໂອເຄ ເອົາ ບາດນີ້ເອົາ ເຈີ ເອົາຕົວນີ້ສວມໃສ່ນີ້. ດຽວເດີ ໃຊ້ອັນຕໍ່ລະວິດເຈົ້າເດ້. ນີ້ ເອົາມາ ເອົາ. ຮະ ຊັດເຈີ ນະ ໂອເຄ ເອົາ ສະໝູດຢູ່ໃນ ກາຊັດ ໂອເຄ ເບິ່ງ ໂອເຄ ກ່ອນພາຍລອງ ເອົາຕົວນີ້ໃສ່ກ່ອນນີ້. ບໍ່ ນີ້ ເອົາຕົວນີ້ສວມໃສ່ສາຍຢາງກ່ອນນະ. ຄາຍເອົາອີກໜ້ອຍໜຶ່ງກ່ອນກໍໄດ້. ພໍ ຖ້າສວມໃສ່. ໂອເຄ ບາດນີ້ ເອົາສົບໃສ່ຕົວນີ້ ແລ້ວຈັ່ງໝູນລະ. ຄາຍອອກກ່ອນ. ໄດ້ຢູ່ດອກ ເຮົາໝູນເຂົ້າກ່ອນ ແລ້ວເຮົາຈັ່ງຈັບ ເພາະວ່າຫົວມັນໃຫຍ່ເດ້ ມັນຊິບໍ່ໄດ້ເຊິ່ງກັບໃຜ ເຮົາບໍ່ຈັກເນາະ. ໄດ້ບໍ່? ໄຟລົດເອົາລົດເປັນຫຍັງລະ? ເອົາໄຟບໍ່? ເອົາໄຟຈີ່ໝູນເຂົ້າໃນຫ້ອງ ກັບໄຟເຈົ້າລົນເຂົ້າໄປໂລດ ກຳມັນອ່ອນແລ້ວກໍຍັດເຂົ້າເລີຍບາດ. ໂດຍ. ໂອ້ ຂະໜາດຊື້ສາຍໃຫຍ່ມາສຸດເລີຍນີ້ ຍັງບໍ່ໄດ້ຢູ່. ໃຫ້ມັນແລ້ວໆ ແລ້ວກໍຍັດເຂົ້າໄປເລີຍ. ຫັ້ນແຫຼະ ເອົາ ຄ່ອຍໆ ຊຽນລົງ. ໂອ້ ອັນນີ້ຕ້ອງພະຍາຍາມເດ້ໂຕນີ້. ໂດຍ. ໄດ້ຢູ່ ໄດ້ຢູ່ ເອົາ ຄ່ອຍໆ ເນາະ ໄດ້ຢູ່ດອກ. ມັນຫຼຸດລົງໜ້ອຍໜຶ່ງ ມັນໄຫຼມາເລີຍໂລດ. ໂດຍ. ບັງຄັບເອົາ ຍັງບໍ່ທັນໄດ້ເຂົ້າມາຮອດສຸດ. ເອົາ ບາດນີ້ ໃສ່ ຈັກໜ້ອຍໃສ່ໃໝ່. ເອົາ ມື້ວານນີ້ດຶງຂຶ້ນມາແລ້ວ ມານີ້ແຫຼະພີ່ນ້ອງ. ໄດ້ບໍ່? ເອົາຍັດລົງໂລດ ຍັດລົງຫຼາຍໆ ໂລດ. ລົນກັບໄຟກໍໄດ້ລະ ລົນໃຫ້ມັນອ່ອນ ເຮົາຈັ່ງ ວ່າແຕ່ບໍ່ນຽນຂໍ້ມັນໃຫ້ນະ. ໂອ້ ຄັກເດ້ ສາຍນີ້ທົນເດ້ນີ້. ໂດຍ. ໝູນເອົາ. ດຽວປັງປະກອບຢູ່ພີ່ນ້ອງເນາະ ລຸ້ນນຳກັນ ລຸ້ນນຳກັນວ່າຊິນັ້ນຫຼືບໍ່. ມັນຍາກແທ້ວະ. ຫື? ຍາກບໍ່? ໂດຍ. ເອົາໂລນໄຟມາອີກກ່ອນ ເປັນຫຍັງບໍ່ໄດ້ບໍ່? ຄັນວ່າໜຶ່ງໃຫ້ມັນລົງກະລະດັບໜຶ່ງ ແລ້ວຈັ່ງເຮົາຊິເອົາຕົວນັ້ນຈັບເອົາຫັ້ນນະ. ໂດຍ. ລົງບໍ່? ລົງຢູ່ບໍ່? ບໍ່ລົງ ສ່ຳນີ້ແຫຼະ. ອ່ະ ເອົາມາຈັບອັນນີ້ໃຫ້ອ້າຍກໍໄດ້. ວາງລົງໂລດ ວາງລົງໂລດ. ຕົວນີ້ກໍຫຼຸດໄດ້ ເປັນແບບນີ້ບໍ່? ສູດມັນແນວນີ້ບໍ່? ຮະ? ລົມຊ່ຳນີ້ເນາະ. ມັນຍາກແທ້ເຮົາ. ຄັນວ່າມາພໍດີ ເລື່ອງວ່າສົບໃສ່ລົດເນາະ. ໂດຍ. ມາບັດຊິໄດ້ນີ້ ເຮົາຕ້ອງຊຽນໃສ່. ມັນຍາກເດ້ເຈືອງເນາະ. ໂດຍ. ແຕ່ຈັ່ງໃດກໍຕ້ອງໃຫ້ໄລ່ນະ ເພາະວ່າມັນ ໂຕນີ້ໄດ້ມັນສຳຄັນ. ເອົາ ດຽວສະຕັອບກ່ອນກໍໄດ້ລະ ກົດກ່ອນກໍໄດ້ ດຽວຈັ່ງ ພີ່ນ້ອງ ກຸມໄປກຸມມາຢູ່ ຍັງບໍ່ໄດ້ຢູ່ນີ້ເນາະ. ໂດຍ. ເອົາ ຄັນມາລົງໜ້ອຍໜຶ່ງນີ້ກໍໄດ້ນະ ແຕ່ເຮົາເອົາຕົວນີ້ຈັບເອົາ. ໂດຍ. ເອົາ ເຮັດ ໄປໃສດຽວນີ້ເຮີ ກຸມໄປກຸມມານີ້ກໍໄດ້ແຫຼະ. ຍາກວ່າຊັ້ນ ເດ້ ລົງຫຼາຍເຕີບແລ້ວຮະ. ເອົາ ລົງໜ້ອຍໜຶ່ງກໍໄດ້ແລ້ວຮະ. ເຮັດ ໂອ້ ຄື ໂດຍ. ໂອ້ຍ ຄັກແບບເຈືອງ. ຮຽບຮ້ອຍ ໄດ້ແລ້ວຫັ້ນລະ ພໍແລ້ວ ໄດ້ແລ້ວ ໄດ້ແລ້ວ ບາດນີ້ ໂອເຄ ເອົາຕົວນັ້ນຫັນເດີບາດນີ້. ຄື ໃສ່ ເອົາເດັກຫັນເລີຍ. ໃສ່ກໍບໍ່ເຫັນ. ນີ້ເດ້ ອ້າຍສວມເຂົ້າໄດ້ແລ້ວ ສວມເຂົ້າແລ້ວ. ໂດຍ. ຫັນໃສ່ເດີ ຄາຍເອົາແລ້ວກໍຈັບຫັນໃສ່ແໜ້ນໆໂລດ. ແລ້ວກໍມັດໃສ່ ແລ້ວກໍຕິດຕັ້ງ ແລ້ວກໍຈັ່ງໃສ່ຢາງ ແລ້ວກໍຂຶ້ນໄປສຽບປັກ ລອງເບິ່ງ. ໂດຍ. ອັນນັ້ນໄດ້ແລ້ວກໍຈັ່ງອັນນີ້ ກໍອາດຊິໃຊ້ເວລາແດ່ຈັກໜ້ອຍເນາະ ຂອງພວກນີ້ນີ້. ຄ່ອຍຄາຍອອກຫຼາຍ ເອົາໝູນເຂົ້າໄປເລີຍບາດນີ້. ອັນກ່ຽວເຂົ້າໄປໂລດ ໃຫ້ມັນແໜ້ນໆໂລດ. ມັນອອກເລີຍເດ້. ເອີ ໂອ້ຍ ເອົາໃໝ່ ເອົາໃໝ່ ເອົາອອກມາຕົວນັ້ນນະ. ເຈົ້າໄປຫັນ ໄດ້ຢູ່ ໄດ້ຢູ່. ຮະ ເຈົ້າໄປຫັນສຸດໂພດແທ້ວະກິນ. ພີ່ມາສວມປາຍພີ້ລະ ພີ້ ພີ້ ພີ້. ເອົາ ສວມຕົວນີ້ໄລ່ໄປພຸ້ນ. ເອີ ເອົາ ຄ່ອຍໆຂັນນີ້ລະ ຄ່ອຍໆຂັນ ຄ່ອຍໆຊຽນໄປ. ໜ້ອຍບໍ່ ຕົວນີ້ ມັນໜ້ອຍໂພດບໍ່? ໂດຍ. ມັນໄດ້ສຸດບໍ່? ເອົາ ລອງເບິ່ງ. ເອົາ ບາດນີ້ພີ່ນ້ອງເນາະ ລຽບຮ້ອຍ. ອັນວ່າເບິ່ງໆລະ ປົດສາຍໄຟ. ເອົາ ຂຶ້ນເລິກເດ້. ເອົາ ດຶງອອກກ່ອນ ອັນນີ້ນີ້ມັນເກະກະໂພດ. ຊິມາມັດໃສ່ຕົວນີ້ກໍໄດ້ລະ ເຈີ. ໂດຍ. ນີ້ສາຍມັນນີ້ ສາຍລຳນີ້ ອັນດຶງມື້ວານນີ້. ອໍ ໂທ້ ສາມບໍ່ໄດ້ຢູ່ນີ້. ເອົາ ບໍ່ແມ່ນສາມບໍ່ ສາມໄດນະ. ນີ້ເຮົາເຊືອກມາມັດໃສ່ຕົວນີ້. ໂດຍ. ຮອດແລ້ວບໍ່? ເອົາລົງໂລດ ເອົາລົງອີກ ມັນຍັງບໍ່ທັນໄດ້ສຸດຢູ່. ອ້າວ ໂອ້ຍ ບໍ່ຈັບຕົວນັ້ນໄວ້. ຈັບເລີຍກິນນີ້. ເອົາ ບາດນີ້ເນາະ ເຮົາຕໍ່ຫຍັງຈັບດຽວກ່ອນ ກິນນີ້ນັ້ນໂພດ. ຄ່ອຍໆດຶງລົງລະ ຈັບເຊືອກກັບສາຍໄຟນຳ. ໂດຍ. ຕົວທໍ່ອັນບໍ່ຈັບມັນກໍໄດ້ ປ່ອຍເລີຍໂລດ ມັນຍາວຢູ່. ໄປ ເຖິງແລ້ວບໍ່ນ້ຳ ໃຫ້ມັນບິດໄດເລີຍຫັ້ນແຫຼະ ດຽວມັນຊິໄໝ້. ບິດບໍ່? ກິນນີ້ບັດແດດເນາະ. ໂດຍ. ເອົາ ບິດແລ້ວເນາະ. ໂອ້ ສ່ອງເບິ່ງຊື່ກໍຍັງຂາສັ່ນເລີຍ. ພຸ້ນດີໆນີ້. ພໍແລ້ວເນາະ. ພໍແລ້ວ ບັດຈ້ອງນີ້ແລ້ວລະ. ນີ້ກ່ຽວນີ້ເລີຍບັດນີ້ ກ່ຽວໃສ່ນີ້ ໃຫ້ສຸດເລີຍເປັນຫຍັງ? ບໍ່ ມັນກໍຕັ້ງດິນແລ້ວອະ. ໂດຍ. ເອົາ ເອົາ ຈະມ້ວນໃສ່ ເບິ່ງໄດ້ ເບິ່ງໄດ້ ຕີນເດີ. ມ້ວນໆໂລດ. ໄມ້ນີ້ກໍເປັນຕາຮັກແທ້. ຫັກນີ້ແລ້ວແຫຼະ ເນາະ. ຄ່ອຍເດ້ ຄ່ອຍ ມັນສາມໂຕພຸ້ນຢູ່ນີ້ ຫັກເບິດນີ້ ຫຍຸ້ງອີກເດ້ນີ້. ນີ້. ເອີ ນັ້ນແຫຼະ. ໂອເຄ ເອົາ ຍັງອີກບາດໜຶ່ງພໍລະ. ແຕ່ມັນ ນ້ຳມັນລົງ ອັນໄຫຼມັນບິດຢູ່ເນາະ. ໂດຍ. ໂອເຄ ເອົາ ໄດ້ແລ້ວ ຫາບັດນີ້ເຈົ້າ ເອົາດຶງສາຍໄຟຂຶ້ນມາມ້ວນໃສ່ເທິງພຸ້ນລະ ສາຍໄຟລາວ ເອົາເກາະເທິງຫັ້ນແຫຼະ. ນີ້ ນີ້ເກາະໃສ່ນີ້ໄດ້. ບໍ່ຮອດ. ມັນເລິກໂພດໃນນັ້ນເດ້. ດຶງພຸ້ນກໍໄດ້ ຜູ້ໄລ່ແຕ່ເທິງ. ເອີ ເກາະໃສ່ຊື່ໆກໍໄດ້ແລ້ວນະ. ໂອເຄ ອ່ະ ຢັບ ໄປ ບາດນີ້ ສາຍຢາງເນາະ ດຶງສາຍຢາງກ່ອນເຈີ. ນີ້ມັນພັບນີ້ລະ ດຶງເຮັດໃຫ້ມັນໂຄ້ງໆແດ່ ບໍ່ໃຫ້ມັນພັບຫັ້ນນະ. ດຶງໄປອີກ. ພໍໆ ບາດນີ້ ພໍກ່ອນ. ດຽວໃຫ້ຕີວົງກົມກ່ອນກໍໄດ້ແຫຼະ ເຈົ້າ ໃຫ້ເຈົ້າຂຶ້ນໄປສຽບປັກ. ໂດຍ. ເອົາເດີ. ໂອເຄ ເອົາ ດຽວທົດສອບແລ້ວຈັ່ງມາເກັບໂຕະອີກເທື່ອໜຶ່ງ. ເອົາ ເປັນຈັ່ງໃດ ເຈົ້າສຽບກິນນີ້ໄດ້ແລ້ວບໍ່? ໂດຍ ໄດ້ແລ້ວ. ໂອ້ຍ ຄັກໆ ເອົາ ນີ້ເຈົ້າດຶງຂຶ້ນມາເລີຍ ເອົາໂຕນີ້ລະ ເອົາ ມັດໃສ່ອັນນ່າ ທໍ່ນີ້ ມັດໃສ່ຈ້ອງໃຊ່ ເພາະວ່າມັນດຶງເດ້ ໂຕນີ້ມັນໜັກ. ໂດຍ. ຈົບແລ້ວບັດນີ້ ໂອເຄພີ່ນ້ອງເນາະ. ໂອ້ຍ ເປັນນຳສາຍຢາງເນາະ ແກ້ສາຍຢາງໃຫ້ກັນຮຽບຮ້ອຍເລີຍ. ດຽວຍ່າງໄປເບິ່ງຕົວນັ້ນກ່ອນ ແຕ່ວ່າໝ່ອງສວນລາວນັ້ນມີສາຍຕໍ່ບໍ່? ໂດຍ ມີ. ດຽວເຮົາຈັ່ງໄປປົດເບິ່ງຕົວນັ້ນ. ນີ້ເຈົ້າດຶງຂຶ້ນມາ ດຶງນີ້ສາຍ ນີ້ຫວາ? ຄ່ອຍໆ ດຶງຂຶ້ນມາຄ່ອຍໆ ວ່າມັນຍາວຢູ່ພີ້ນີ້. ດຶງຂຶ້ນມາອີກລະ ດຶງຂຶ້ນມາ. ບໍ່ ດຶງມາມັດໝ່ອງຂໍ້ພີ້ ດຶງມາມັດໝ່ອງຂໍ້ພີ້ ເພາະວ່າມັນຍາວຢູ່ເດ້. ຜູ້ດຶງຂຶ້ນມາອີກ ນີ້ ນີ້ຈະມັດໃສ່ຂໍ້ນີ້ເດີບັດນີ້. ໂດຍ. ມັດ ພໍ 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 ມັດໃສ່ຂໍ້ນີ້ ດຶງມັດໃສ່ແຈຫັ້ນ ພໍ. ດຽວແຖວນີ້ກໍຈັ່ງໃຫ້ນ້ອງອອນເພິ່ນມາອັນເຄຍອີກເທື່ອໜຶ່ງ. ເອົາ ແລະ ໄດ້ນ້ຳໃຊ້ພີ່ນ້ອງ. ຈ່ອງມັດໃສ່ເສົາຫັ້ນບາດນີ້ ພໍມັນບໍ່ດຶງຫັ້ນນະ. ໄດ້ບໍ່? ເປັນຕາລອດແທ້ ຫຼັງກວກໆແທ້. ນະ ມັດໃສ່ນະ ຍືມ ນັ້ນແຫຼະ ຈ່ອງໃສ່ ແລ້ວຈັ່ງຫາສາຍມາໃໝ່ອີກກໍໄດ້ ຄັນວ່ານັ້ນກະ. ໂດຍ. ແຕ່ວ່ານ້ຳຂຶ້ນຢູ່ດຽວນີ້ເນາະ. ຂຶ້ນແລ້ວ ໜັກແລ້ວທໍ່ນີ້. ເບິ່ງໜັກທໍ່. ໄປ ດຽວຂຶ້ນໄປໄລ່ໄປເບິ່ງໃນພຸ້ນບາດນີ້. ໂອເຄພີ່ນ້ອງເອີຍ ໄປ ເຮົາໄປເບິ່ງ ໄລ່ເບິ່ງນ້ຳຢູ່ໃນພຸ້ນກ່ອນ. ສົ່ງຕູ້ລະເບັດເຂົ້າກ່ອນ. ໃສ່ ຢູ່ໃສ? ເອົາ ໃຫ້ຕູ້ນ້ອຍ ຕົວນີ້ຄີມ. ເຮົາເຂົ້າໄປເບິ່ງນ້ຳກ່ອນ. ອ້າຍມາຖ່າຍຢູ່ພີ້ເດີ. ໂດຍ. ເອົາ ພີ່ນ້ອງເອີຍ ກັບເຂົ້າມາສວນນີ້ ດຽວຈັ່ງມັດໃໝ່ກໍໄດ້ ເພາະເຮົາຊິດຶງຕົວນັ້ນໃນສາຍມັນນີ້ ງານໃຫ້ທາງນ້ອງອອນເພິ່ນມັດອີກເທື່ອໜຶ່ງກໍໄດ້. ດຽວຈັ່ງໄລ່ໄປພຸ້ນ ໄລ່ໄປພຸ້ນ ໄດ້ຫາແນວກິນພີ່ນ້ອງເນາະ ຖ້າບໍ່ຢູ່ຢູ່. ເບິ່ງເດີ ເບິ່ງເດີ ມັນພົ້ງເດີ. ໄດ້ບໍ່? ອອກແລ້ວນ້ຳ. ໂອ້ ມັນແຕກນະນີ້ເນາະ. ໂດຍ. ດຽວໆ ເບິ່ງ ມັນຊິຖືກໄມ້ອ້າຍ. ໄດ້ບໍ່? ໂອ້ ຄັກແລ້ວບາດນີ້ພີ່ນ້ອງ ພົ້ງແຕກຈາກໆ ເອັດ ພໍແຕກ. ເອົາ ອັນນີ້ເຮົາທົດສອບນຳກັນນີ້ກ່ອນ ບໍ່ແລ້ວຈັ່ງຂຽນໃໝ່ອີກເທື່ອໜຶ່ງເນາະ. ໂດຍ. ເອົາ ຖືວ່າ ມີແຕ່ວ່າເຮົາດຶງຕົວນີ້ໄປພຸ້ນອີກບາດນີ້ເນາະ ເພາະວ່າສາຍມັນສັ້ນນະພີ່ນ້ອງ. ໂອ້ ໂອ້ ໄປ ວາງເລີຍກໍໄດ້ ຄືໄປຖອດປັກເລີຍກໍໄດ້ຫຼ້າເດີ. ຖອດປັກເລີຍກໍໄດ້ ໄປ ຖອດປັກເລີຍ ຮຽບຮ້ອຍແລ້ວພີ່ນ້ອງເອີຍ. ບາດນີ້ນ້ຳບໍ່ມີບັນຫາຫຼອກ ບາດນີ້ແຕກຈັກ. ຖອດເລີຍປັກເດີ ຖອດໂລດ. ດຽວຈັ່ງມາມັດອີກເທື່ອໜຶ່ງ. ໄປເນາະ ຮຽບຮ້ອຍ. ດຽວທາງນ້ອງອອນມາແຕ່ຫາແນວຢູ່ແນວກິນກ່ອນ ດຽວຊິມາບອກທາງນ້ອງເພິ່ນເພີ່ມເຕີມນຳກັນອີກລອບໜຶ່ງເນາະພີ່ນ້ອງເນາະ. ເພາະວ່າອັນນີ້ທາງນ້ອງເພິ່ນບໍ່ຢູ່ ມື້ນີ້ໄດ້ມາຕິດຕັ້ງໃຫ້ທາງນ້ອງເພິ່ນຮຽບຮ້ອຍເລີຍ ທາງອາເຈືອງນີ້ແຫຼະພີ່ນ້ອງເນາະ. ໂອເຄ ບາດນີ້ເຮົາເນາະ ເອົາ ດີໃຈນຳເນາະ. ມີແຕ່ວ່າຫັ້ນແຫຼະ ຄືອ້າຍເວົ້າຫັ້ນແຫຼະ ເຮົາໃຊ້ນ້ຳເພິ່ນ ຖ້າວ່າມີບັນຫາ ເຮົາກໍຕ້ອງເບິ່ງຕ້ອງແຍງນຳກັນເນາະ. ດີແລ້ວບາດນີ້ ດຽວເພີ່ມເຕີມຈັ່ງໃດ ບາດນີ້ອ້າຍຊິມາຫາທາງນ້ອງເພິ່ນເທື່ອໜຶ່ງ ດຽວຊິແນະນຳລາວອີກເທື່ອໜຶ່ງເນາະ. ນ້ຳໃນບໍ່ຍາກດອກບາດນີ້ ດຽວມີແຕ່ດຶງສາຍຢາງເທົ່ານັ້ນ ເອົາຖັງມັນໃຊ້ງານໄດ້ເລີຍເນາະ. ໄປຊະເນາະ ມີແຕ່ວ່າດຽວອ້າຍຊິເຂົ້າໄປຢ້ຽມຢາມໃໝ່ເດີ ເພາະວ່າບໍ່ບຸນມາຫາເນາະ ໄປຫາເພິ່ນກໍໄດ້ເນາະ. ໂອເຄ ເອົາລະ ໄປເຮົາເນາະ ເອົາອັນຄີມຢູ່ໃສ? ຂອງຊ່າງບໍ່? ໂດຍ ໄປຊະ ໄປຄືນລາວເດີ. ຊ່າງເມືອແລ້ວ. ອໍ ເມືອແລ້ວບໍ່? ໂອ້ ໄດ້ເວລາແລ້ວເນາະ. ໄປຊະພີ່ນ້ອງເນາະ ຄລິບນີ້ຂໍຈົບຄລິບລາພີ່ລານ້ອງພຽງເທົ່ານີ້ກ່ອນເດີພີ່ນ້ອງເນາະ. ຖືວ່າພາລະກິດນີ້ສຳເລັດຢ່າງດ້ວຍດີເນາະພີ່ນ້ອງເນາະ. ມີແຕ່ວ່າທາງນ້ອງເພິ່ນມາຫາແນວຢູ່ແນວກິນ ດຽວບໍ່ຊຽງຊິແນະນຳເພີ່ມເຕີມອີກເນາະພີ່ນ້ອງເນາະ. ເອົາ ແລ້ວເນາະ ບາຍບາຍພີ່ນ້ອງເອີຍ ພົບເຈີກັນໃນຄລິບໜ້າ. ສະບາຍດີເດີພີ່ນ້ອງເດີ.